ສະບາຍດີທາງ FC ບ່າວແສງ. ຖືວ່າມື້ນີ້ທາງບ່າວແສງຊິເລົ່ານິທານເລື່ອງເສດຖີສາມເມຍ. ຄືໃນສະໄໝໜຶ່ງກໍມີເສດຖີຄົນໜຶ່ງອາໄສຢູ່ໃນບ້ານ, ເຊິ່ງເສດຖີຄົນນັ້ນລວຍທີ່ສຸດໃນບ້ານ. ແຕ່ຮູບຮ່າງລັກສະນະຜິວພັນຂອງເສດຖີຄົນນັ້ນ ແມ່ນຮູບຮ່າງໜ້າຕາດີ ຂາວເສາະໃສ. ເຊິ່ງເສດຖີທີ່ບ່າວແສງເວົ້ານີ້ ຖືວ່າໄດ້ເອົາເມຍສາມຄົນ, ສາມຄົນເດ້ FC ເຮົາ. ເຊິ່ງໄດ້ເອົາເມຍສາມຄົນ, ເຊິ່ງເມຍຜູ້ທີໜຶ່ງ ກໍແມ່ນເປັນຄົນເພິ່ນບໍ່ຮັກປານໃດ, ເພິ່ນມັກແດ່ບໍ່ແດ່, ເພິ່ນບໍ່ມັກ. ແລະ ຄົນທີສອງ ຖືວ່າເພິ່ນຮັກ, ຮັກຄືກັນ, ຖືວ່າຮັກກໍບໍ່ປານໃດຄືກັນເດ້ FC. ແລະ ເມຍຄົນທີສາມ ເມຍຂອງເສດຖີຜູ້ນັ້ນ ຖືວ່າລາວນີ້ຮັກແທ້ຮັກວ່າ, ໄປໃສມາໃສແມ່ນເສດຖີຜູ້ນັ້ນແມ່ນຍອມຕາຍເພື່ອເມຍ. ແຕ່ໃນມື້ໜຶ່ງ ບັດນີ້ ທາງເສດຖີຄົນນັ້ນເກີດໂລຄາພະຍາດ ລົ້ມປ່ວຍ ໃກ້ຊິໄດ້ເສຍຊີວິດ. ເສດຖີຄົນນັ້ນໄດ້ເມຍສາມຄົນ ກໍເລີຍໄປຖາມເມຍຄົນທີສາມກ່ອນ. ເມຍເອີຍ, ຖືວ່າທາງຜົວນີ້ແມ່ນຊິໃກ້ຕາຍ ແລະ ເຈົ້າຊິເຮັດແນວໃດຖ້າຂ້ອຍຕາຍ? ເພິ່ນວ່ານະ, ຖ້າວ່າເຈົ້າຕາຍ ຂ້ອຍຊິເອົາຜົວໃໝ່ທັນທີ. ເມຍຜູ້ທີສາມຕອບຈັ່ງຊັ້ນ. ເມື່ອເມຍຄົນທີສາມຕອບຈັ່ງຊັ້ນແລ້ວ, ເສດຖີຄົນນັ້ນເພິ່ນກໍໄປຖາມເມຍຄົນທີສອງ, ເມຍເອີຍ, ຖ້າຜູ້ຂ້າໄດ້ລົ້ມຫາຍຕາຍຈາກໄປ, ເຈົ້າຊິເຮັດແນວໃດ? ເມຍຜູ້ທີສອງກໍເລີຍຕອບວ່າ, ຖ້າເຈົ້າຕາຍ, ຂ້ອຍຊິຈັດງານໃຫ້ເຈົ້າສົມກຽດ, ງານໃຫຍ່ໂຕມະໂຫລານ, ໃຫຍ່ທີ່ສຸດໃນບ້ານ. ເມຍຜູ້ທີສອງເພິ່ນຕອບຈັ່ງຊັ້ນ. ຫຼັງຈາກເພິ່ນຖາມເມຍຜູ້ທີສອງສິ້ນສຸດແລ້ວ, ເສດຖີກໍໄປຖາມເມຍຄົນທີໜຶ່ງ, ເມຍເອີຍ, ຖ້າວ່າຜົວຂອງເຈົ້ານີ້ຕາຍນີ້ ເຈົ້າຊິເຮັດແນວໃດ? ເມຍຜູ້ທີໜຶ່ງກໍເລີຍຕອບຜົວເພິ່ນວ່າ, ຖ້າເຈົ້າຕາຍ, ຂ້ອຍຊິຕາຍໄປນຳ. ເມຍຜູ້ທີໜຶ່ງເພິ່ນຕອບ, ທັງໆທີ່ເມຍຜູ້ທີໜຶ່ງນີ້ແມ່ນເສດຖີນີ້ບໍ່ມັກປານໃດ, ແຕ່ເມຍຂອງລາວນີ້ຍອມເສຍສະຫຼະທຸກຢ່າງເພື່ອຜົວ. ຄືເມຍຜູ້ທີສາມ, ຖ້າເຈົ້າຕາຍແລ້ວ, ຖ້າຜົວຕາຍແລ້ວ, ເພິ່ນຊິເອົາຜົວໃໝ່. ໝາຍເຖິງຊັບສົມບັດຂອງເຮົາ ເມື່ອເຮົາເປັນມະນຸດຢູ່ ເຮົາຫາມາໄດ້ດ້ວຍນ້ຳເຫື່ອນ້ຳແຮງ, ບໍ່ວ່າຈະເປັນເຮືອນ ເປັນຊານ ເປັນລົດ ເປັນພາຫະນະ ເປັນເງິນເປັນຄຳ, ເມື່ອເຮົາຕາຍໄປແລ້ວ ກໍເປັນຂອງຄົນອື່ນໂດຍດີ. ອັນນີ້ແມ່ນເນື້ອໃນຂອງເມຍຜູ້ທີສາມ. ແລະ ເມຍຜູ້ທີສອງ ຖ້າວ່າຜົວເພິ່ນຕາຍ ເພິ່ນຊິຈັດງານໃຫຍ່ໂຕມະໂຫລານ, ໝາຍເຖິງເມື່ອເຮົາໄດ້ຈາກໂລກນີ້ແລ້ວ ແມ່ນແນ່ນອນ ຍາດຕິພີ່ນ້ອງຂອງເຮົາເປັນຜູ້ມ້ຽນມັດຊາກສົບ ເລືອດເນື້ອ ນ້ຳຍ້ອຍ ຂອງເຮົາ ແລະ ຜູ້ທີ່ສ້າງນ້ຳກະທຳບຸນໃຫ້ແກ່ເຮົາ. ອັນນີ້ແມ່ນຄົນທີສອງ ເມຍເສດຖີຄົນທີສອງ ແລະ ເມຍເສດຖີຄົນທີໜຶ່ງ ຄົນທີໜຶ່ງ ຖ້າວ່າຜົວເພິ່ນຕາຍ ເພິ່ນຊິຕາຍນຳ. ເນື້ອໃນຂອງເມຍຄົນທີໜຶ່ງນີ້ ປຽບເໝືອນເຮົາສ້າງກຳ ຄືເຮົາສ້າງກຳດີ ແລະ ກຳຊົ່ວ ຍ່ອມໄປຕາມເຮົາສະເໝີ ປຽບເໝືອນຮອຍເງົາທີ່ຕິດຕົວເຮົາໄປຕະຫຼອດ. ເຮົາສ້າງບຸນສ້າງກຸສົນ ຜົນບຸນຜົນກຸສົນຂອງເຮົານອນຕິດຕົວຕາມຕ້ອຍ ຄອຍຫາ ຄອຍໄປນຳເຮົາ. ເຮົາສ້າງອະກຸສົນກະເຊັ່ນກັນ ສ້າງບາບສ້າງເວນ. ຖ້າເຮົາສ້າງ ບໍ່ວ່າຈະຂ້າສັດຕັດຊີວິດ ໄປປຸ້ນໄປຈີ້ ໄປຕົບໄປຕ່ອຍເຂົາ ບາບກຳຂອງເຮົາສ້າງ ບໍ່ວ່າກຳທີ່ເຮົາລະນຶກໄດ້ ກຳທີ່ເຮົາບໍ່ສາມາດລະນຶກໄດ້ ຍ່ອມຕິດຕາມຕົວເຮົາໄປທຸກພົບທຸກຊາດທີ່ເຮົາເກີດເດ້ FC ທຸກທ່ານທຸກຄົນ. ຖືວ່າເນື້ອໃນເລື່ອງເສດຖີເມຍສາມຄົນ ເນື້ອໃນອັນທີໜຶ່ງກໍແມ່ນເວົ້າເຖິງການມີຫຼາຍລູກຫຼາຍເມຍ ຫຼາຍຊູ້ຫຼາຍແຟນ ຖືວ່າເປັນການເຮັດຜິດຕໍ່ຮີດຕໍ່ຄອງ ຕໍ່ປະເພນີຂອງບ້ານເມືອງ. ແລະ ເນື້ອໃນອັນທີສອງຂອງນິທານເລື່ອງນີ້ ແມ່ນເວົ້າເຖິງຊັບສົມບັດຂອງເຮົາຢູ່ໃນໂລກນີ້ ບໍ່ມີໃຜສາມາດນຳເອົາໄປໄດ້ໃນຕົວເຮົາ ແມ້ແຕ່ຄຳທີ່ເຂົາຍັດຕອນເຮົາຕາຍບ່ອນກອງຟອນ ເຮົາກໍຍັງເອົາໄປບໍ່ໄດ້. ແລະ ເນື້ອໃນອັນທີສາມ ກໍແມ່ນເວົ້າເຖິງການທີ່ເຮົາເອົາລູກເອົາເມຍ ເອົາລູກເອົາຜົວ ສ້າງຄອບສ້າງຄົວ ແມ່ນໃຫ້ເຮົາພິຈາລະນາໃຫ້ຮັກດຽວໃຈດຽວ ບໍ່ໃຫ້ຫຼາຍລູກຫຼາຍເມຍ ຫຼາຍຊູ້ຫຼາຍຄົນ ເພາະວ່າເປັນການເຮັດໃຫ້ຊີວິດຂອງເຮົາສັບສົນວຸ່ນວາຍ. ສະນັ້ນແລ້ວ ຫວັງວ່າ FC ຂອງເຮົາ ຜູ້ທີ່ເບິ່ງຢູທູບບ່າວແສງໃນຄັ້ງນີ້ ຫວັງວ່າຈະເປັນປະໂຫຍດ ແລະ ເປັນຄວາມຮູ້ໃຫ້ແກ່ FC ທຸກທ່ານທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມບ່າວແສງ. ຂໍຂອບໃຈ.